ສະບາຍດີ. ໂອ້ຍ ໂທຫາສ່ຽວກັນນະ. ໜ້າຮັກຕາຍແທ້ວະ. ຮາໂຫຼ ສ່ຽວ. ເຮັດຫຍັງຢູ່ສ່ຽວ? ກໍເປັດກັບໄກ່ຢູ່. ວ່າງບໍ່ມື້ນີ້ນະ? ວ່າງ 24 ຊົ່ວໂມງ, ມື້ນີ້ຜົວບໍ່ຢູ່. ຄັກເຮີ້ຍ. ມາເດີ ຫຼິ້ນໄພ້ເຮືອນກູນີ້. ໂອເຄ ດຽວກູໄປ. ມາໄວໆເດີສ່ຽວ, ກູຊິຖ້າ. ບໍ່ພໍເທົ່າໃດ ໝູ່ຂອງລາວກໍມາຮອດ. ແວງ ແວງ ມຶງຢູ່ເຮືອນບໍ່? ຢູ່ ຢູ່ ຢູ່. ເຂົ້າມາ ເຂົ້າມາ ເຂົ້າມາ. ໄວໆໆໆ ນັ່ງສາກໄພ້ຈົນເມື່ອຍ. ກູໄປ. ອ້າວເວີຍ. ທ້າວຈອມເຫັນແມ່ຫຼິ້ນໄພ້ໄດ້ ເລີຍຍ່າງມາຂໍເງິນນຳ. ແມ່ໆ ຂໍແດ່ເງິນ. ມຶງຊິເອົາໄປເຮັດຫຍັງ? ຢ່າຖາມ ຊິເອົາໄປເຮັດຫຍັງ? ໂອ້ຍ ບັກອັນນີ້ເນາະ. ເອົ້າ ມາ ຊິໄປໃສກໍໄປ ຢ່າມາຊອກກູ. ບໍ່ ຂ້ອຍຈະເບິ່ງຫຼິ້ນໄພ້. ໂອ້ ບັກອັນນີ້ເນາະ. ບໍ່ເຄີຍເຫັນຈັກເທື່ອ. ທັນໃດນັ້ນ ທ້າວໝັ້ນກໍມາຫາທ້າວຈອມ. ອີແມ່ ອີແມ່ ໄດ້ໂທ ໄດ້ໂທ. ແມ່ ຢາກກິນກາແຟ. ມຶງກໍສົ່ງໄປເອຍ. ຈອມ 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 ເອີ້ນມາຊິ ອອກມາຫາກູແດ່ເດີສ່ຽວ ມີວຽກນີ້. ເຮັດຫຍັງ? ມີນະສ່ຽວ ມີວຽກນີ້. ໂອ້ຍ ບັກນີ້ ນາງມາເລີຍ ເຮັດຢ້ານໝາມຶງນີ້. ມຶງຢ້ານຫຍັງ? ໜ້າໝາກັບໜ້າມຶງອັນດຽວກັນຫັ້ນແຫຼະ. ຫ້ວຍ ເຈົ້າຊິກູບໍ່ສ່ຽວຫຼາຍ. ຖ້າເດີ ໂອ້ ມາແຕ່ເຊົ້າ ໄປ ມາ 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 ມາ. ນີ້ນະ ອໍ ແມ່ມຶງມັກຫຼິ້ນໄພ້ນະສ່ຽວ. ໂອ້ ສ່ຽວເອີຍ ມຶງບຸກການພະນັນສັດເລີຍນະນີ້ນະ. ມີຫຍັງກັບກູສ່ຽວ? ມີ ອີຫຍັງລະ? ມີຫຍັງໃຫ້ລອງ? ມີຫຍັງລະໃຫ້ກູລອງ? ເມັດນີ້ນະສ່ຽວ. ໃສເມັດນ້ອຍໆ ນີ້ ນີ້ສ່ຽວ. ເອົ້າເວີຍ ໂຕມາແຕ່ໃສ? ໂອ້ຍ ມາຊິເລືອກລອງ ໂຕຊິລອງກ່ອນເລີຍ. ເວົ້າຄືບ້າ ລອງແລ້ວແຮງຢາກເລີຍ. ຢູ່ເດ້ ໄປ ໄປ ໄປ. ສ່ຽວ ເປັນຈັ່ງໃດຜົວມຶງດຽວນີ້? ໂອ້ຍ ມຶງຢ່າໄປເວົ້າເຖິງມັນນະ ເວົ້າມາແລ້ວຊິໝົດມື້ໝົດເວັນ ຫາກິນແຕ່ເຫຼົ້າແຕ່ເບຍ ວຽກບ້ານເຕັມເຮືອນເຕັມຊານ ບໍ່ຮູ້ຈັກເຮັດ. ແຕ່ກີ້ຫັ້ນນາ ແຕ່ເຊົ້າເທົ່າແລງ ຈົນບໍ່ໄດ້ຫຼັບບໍ່ໄດ້ນອນພຸ້ນນະ. ເອີ ແລ້ວກໍບາບມຶງເນາະສ່ຽວ. ເສຍ ເຊົາ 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 ໂທຫາຜົວກູກ່ອນ. ເລີກ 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 ເລີກ. ເລີ ປານໃດມຶງຊິກັບບ້ານກັບເຮືອນບັກເຖົ້າ? ກູກັບເຫຼົ້າມຶງຊິເລືອກຫຍັງຫື? ຕະກີ້ກູເລືອກມຶງ ດຽວນີ້ກູເລືອກເຫຼົ້າດີກວ່າ. ເອີ ເລື່ອງຂອງມຶງ ກັບເຮືອນດຽວນີ້. ຈ້າ ຈ້າ. ເຫັນເມຍກິນເຫຼົ້າກິນເບຍກໍບໍ່ແຊບ ໜັງກໍບໍ່ແຈກ ເບຍແຊບໆກໍເປັນຂົມ. ອ້າວ ຍັງມາເລີຍເນາະມຶງເນາະ. ບັກວໍ ມຶງໄປໃສມາ? ມຶງກໍຮູ້ຢູ່ ກູໄປກິນເຫຼົ້າ ມຶງຍັງຖາມ. ໝູດ ມຶງບໍ່ເປັນຫາກິນແຕ່ເຫຼົ້າ ວຽກເຕັມເຮືອນເຕັມຊານ ມຶງບໍ່ຄິດເຮັດຊ່ອຍກູແດ່ບໍ່ເຮີ? ມຶງເບິ່ງແດ່ ລູກກຳລັງຮ່ຳກຳລັງຮຽນ ມຶງບໍ່ຄິດຫາເງິນຫາຄຳສົ່ງລູກຮຽນແດ່ບໍ່? ມຶງໄປຫາຕິລູກ ມຶງແມ່ນລູກກູ. ຟັງ ຟັງອັນນີ້ ມຶງກັບກູກໍເຮັດນຳກັນມາ ສະໝອງມຶງນີ້ຈຳບໍ່ໄດ້ເລີຍຕິ? ເອົາ ລຳຄານ ໄປນອນ. ເອີ ຊິໄປໃສກໍໄປໂລດ. ເຕະໝາສູ້ເມຍ. ແມ່ຢາກກິນກະແລັບ. ໂອ້ຍ ອີ່ນີ້ກໍໄດ້ ຢ່າມາສໍກູ ກູບໍ່ມີເງິນມີຄຳໃຫ້ມຶງດອກ ຫຼິ້ນໄພ້ກໍເສຍ ໄປ ເຂົ້າໄປຢູ່ຫ້ອງພຸ້ນໄປແມ້. ສະເພາະອີ່ນີ້ເນາະ ຈັກແມ່ນບໍ່ໄດ້ໃຈກູ. ໂອ້ຍ. ຫຼັງຈາກນັ້ນ ນາງຂັນທອງ ແລະ ນາງຫອມຈັນກໍໄດ້ຍ່າງມາພໍ້ກັນຢູ່ແຖວທາງ. ຫອມຈັນ ຫອມຈັນ ຖ້າແດ່. ເອົ້າ ໂຕຊິໄປໃສເລີຍ? ໂອ້ຍ ຊິໄປບຸນນາເອີຍ. ເຮັດພີເລີຍ? ຊິໄປເບິ່ງເປັດເບິ່ງໄກ່ ກໍພໍໄດ້ແນວມັນເຮີ້ຍ. ເຮີ້ຍ ໂຕໄດ້ຍິນບໍ່ຂ່າວຫັ້ນ? ຂ່າວບັກຈອກຫັ້ນນະ. ຈອກໃສ? ບັກຈອກລູກອີ່ຕາວອງ ອີ່ນາຍແວງຫັ້ນ. ຈອກລູກພໍ່ວອງແມ່ແວງເພື່ອນ. ແມ່ນລະເຮີ້ຍ ໄດ້ຍິນເຂົາວ່າແຕ່ກີ້ບັກຈອກດີດີ ດຽວນີ້ຫາຕິດຢາ ພໍ່ຂີ້ເຫຼົ້າ ແມ່ຫາຕິດໄພ້. ເຮີ້ຍ ຄ່ຳມາຕື່ນມາກໍມີແຕ່ໄປໄຮ່ໄປນາ. ເຮີ້ຍ ຮອດພັກກໍເດີ. ເອີ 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 ມື້ໜ້າມັນຊິຕັກເອົາຜັກຢູ່ນະ ຢູ່ສວນໂຕ. ໂດຍ ໄປເດີ. ໄປໂລດ. ໂອ້ຍ ນາງຂັນທອງເວົ້າຄື ຄື ຄວາມຈິງກໍມີແຕ່ເພິ່ນລະມາເວົ້າສູ່ໝູ່ຟັງແຕ່ລະເທື່ອລະ ເວົ້າມາກໍຟັງ. ທ້າວຈອກກັບທ້າວໝັ້ນ ພໍມາຮອດເຮືອນທ້າວໝັ້ນ ເຂົາທັງສອງກໍພາກັນສູບຢາບ້າ. ໂອ້ຍ ໂອ້ຍ ໃສ່ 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 ເອົາມາ ມາ ມາ ໃສ່ ໃສ່ ເອົາມາ ມາ ເຮີ້ຍ ໂອ້ຍ ເຫ່ຍມາແລ້ວ ເບິ່ງ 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 ເບິ່ງ. ຄັກໆ ສ່ຽວ ເອີ ເອົາອີກບໍ່? ເອົາທີ່ມັນ ກິນປາກຫຼືທາງຂີ້ເຫຍື້ອ? ເຮີ້ຍ ແມ່ນເຂົາຕົວະແມ່ກູຊະ ຊື້ຢາເຊົ້ານີ້. ຢາຫຍັງຂອງມຶງໄປຊື້ ຊື້ທົ່ວທິດທົ່ວແດນ. ໂອ້ ແນວຕູ້ແຂ້ວ ແລ້ວຢ້ານເຂົາຕົວະຂາຍເອົາ ຕົວະ ນີ້ເບິດໆ ນີ້ສ່ຽວ. ເຫັນໃດ ກູກໍບໍ່ມີ. ນີ້ໆ ເຫັນໃດ ເບິ່ງ ກະເປົານີ້ ໂອ້ຍ ມີບໍ່ລະ ເຫັນບໍ່? ໂອ້ຍ ກູບໍ່ເຫັນຄືກັນເວີຍ. ໄດ້ບໍ່ນີ້? ເອີ ຖ້າ ຮະ? ມຶງຊິໄປໃສ? ກູຊິເມືອເຮືອນ. ເອີ ເມືອຫຍັງແຫຼະ? ເອີ ຖາມນະ ກູຊິເມືອເຮືອນໄທເດີ. ເອີ ໂອເຄ ໂອເຄ ເອີ ໂອເຄ. ຢ່າຕົວະກູໃດ. ເອີ ໄປ ໄປ ໄປ. ພໍ ເຊື່ອງດີແທ້ ເງິນຄຳບໍ່ມີ ບໍ່ເຫັນອີກ. ໂອ້ ໄອ້ເຈົ້າ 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 ເຈົ້າເຮັດ ວ້າ ອີນີ້ແມ່ນຫຍັງ ເຮັດ ເຈົ້າລັກເຄື່ອງ ເຈົ້າພຸດ ຊິບອກອີແມ່ ອີແມ່ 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 ອີແມ່. ໂອ້ຍ ຫຍັງອີຫຼ້າ? ໄອ້ຈອກລາວຊິລັກເຄື່ອງໄປຂາຍແລ້ວ. ມຶງຊິເອົາໄປຫຍັງໄປຂາຍລະບັກຈອກ? ເອົາຫຍັງໄປຂາຍ? ມຶງຢ່າມາຕົວະກູ. ໂອ້ ບັກອັນນີ້ ມັນຕັ້ງບໍ່ດີອັນນີ້ເນາະ. ນັ້ນແຫຼະ. ມຶງຢ່າມາຕົວະກູ ມຶງບອກມາດຽວນີ້. ຂ້ອຍບໍ່ໄດ້ລັກອີຫຍັງ ເຈົ້າກໍເບິ່ງແດ່ຕິ ມັນບໍ່ໄດ້ມີອີຫຍັງໃນນີ້ນະ ເບິ່ງແດ່ ຕາມຶງນະ. ຢ່າມາຖຽງ ກູເປັນແມ່ມຶງນະ. ຂ້ອຍບໍ່ໄດ້ຖຽງເຈົ້າ ຂ້ອຍເວົ້າສູ່ຟັງ ຄັນຂ້ອຍບໍ່ເວົ້າ ເຂົາວ່າຂ້ອຍຜິດ. ມຶງຊິໄປໃສກໍໄປໂລດ. ໂອ້ຍ ບໍ່ຢູ່ດອກ ຢູ່ໃຫ້ເຈົ້າດ່າບໍ? ໄປລະ ພໍ. ອ້າ ອີຫຼ້າ. ຫຼັງຈາກນັ້ນ ທ້າວຈອກກໍກັບມາເຮືອນທ້າວໝັ້ນ. ນານມາ. ໂອ້ ມາແລ້ວບໍ່ສ່ຽວ? ໂອ້ ບໍ່ມີສ່ຽວເອີຍ ກູຫາໃສກໍບໍ່ເຫັນ. ອ້າວ ເປັນໄດບາດນີ້? ບໍ່ຮູ້ກັນແຫຼະ. ເຮັດແນວໃດບໍ່ມີ? ຄິດແຜນອອກເດ້ສ່ຽວ. ຄິດແຜນຫຍັງສ່ຽວ? ດຶງກະເປົາເລີຍ. ແນວໃດ? ດຶງກະເປົາສ່ຽວ. ກະເປົາ? ເອີຍ ໄປ ບໍ່ຢູ່ແລ້ວ ໄປຫານີ້ ໄປ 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 ໄປ. ຫຼັງຈາກນັ້ນ ສາວໄຮໂຊກໍຍ່າງອອກມາແຕ່ຮ້ານອາຫານໜອງບົວ. ໂທຫາອີກ່ອນ. ອາໂຫຼ ອີລີບໍ? ເມົາແນ່ ຢູ່ໜ້າຮ້ານໜອງບົວນີ້ ເມົາແລ້ວ. ກໍມາໄວໆແນ່. ໂອ້ຍ ຜູ້ບ່າວຫຼາຍ ມີແຕ່ຄົນຫຼໍ່ໆ ບໍ່ຢາກເວົ້າ. ບໍ່ຢາກເວົ້ານະ. ເຂົ້າມາ ເຂົ້າມາ. ຮີບມາ. ເດ ເດ ເອີ ເລັວ ເລັວ. ສາວ ຢູ່ບ້ານໃດສາວ? ຄືງາມແທ້. ບ້ານໃດ? ຫ້ວຍ ຕາດີເດ້ສາວ. ຖືກຕາຖືກໃຈບໍ່ເລີຍ. ອະໄລ ຫ້ວຍ ເຈົ້າຄືເວົ້າໄດ້ນີ້ສາວ ເວົ້າອັນນີ້. ອໍ ເອີຍ ໄປນີ້ ໄປ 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 ຊ່ວຍແດ່ ຊ່ວຍແດ່. ໂອ້ຍ ເຈັບທ້ອງນ້ອຍ ທ້ອງໃສ່ແນວເດ້. ຈາກນັ້ນນາງລີລີຂອງລາວກໍໄດ້ມາຮ້ານອາຫານໜອງບົວ. ອ້າວ ສ່ຽວ ມຶງເປັນຫຍັງ? ຊ່ວຍກູແດ່. ໂອ້ຍ ມຶງເປັນອີສັງ? ໂອ້ຍ ໄປ ກູຊິພາໂຮງໝໍ ມຶງເຈັບແຮງບໍ່ສ່ຽວ? ໂອ້ຍ ເຈັບ. ຈາກນັ້ນທ້າວຈອກກັບທ້າວໝັ້ນກໍໄດ້ພາກັນມາຄົ້ນກະເປົາທີ່ຍາດຊິງມາຢູ່ຂ້າງປ່າຊ້າຫຼວງ. ໂອ້ຍ ໄປຫານະ ສ່ຽວ ໄປ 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 ໄປ. ມີຫຍັງແດ່ສ່ຽວ? ມີແຕ່ກາແຟ. ເບິ່ງນີ້ກ່ອນສ່ຽວ. ໄຮໂຊຜີບ້າ ບໍ່ມີເງິນເອົາຄຳ. ໂອ້ຍ ແມ່ນຫຍັງອັນນີ້ສ່ຽວ? ແມ່ນຫຍັງ? ຈັກແລ້ວ ມີສອງກ່ອງ. ມັນກໍຂຽນໃສ່ວ່າ number one. ໂອ້ຍ ແມ່ນຂະໜົມບໍ່ເຮີ້ຍ? ປ້າ ດີນີ້. ໄຮໂຊນີ້ນີ້ຫວາ. ເດີໆ ແຫຼະ ມຶງຕົວະກູສ່ຽວ. ໃຜຕົວະມຶງ? ບໍ່ ມຶງຕົວະກູ. ກູບໍ່ໄດ້ຕົວະມຶງ. ມຶງຖືກະເປົາ ມຶງຕ້ອງຕົວະກູນະ. ກູຖືຢູ່ ແຕ່ກູບໍ່ໄດ້ເອົາ. ມຶງຊິເອົາໄດ້ ມຶງຕົວະໄດ້ນີ້. ກູເອົາແນວໃດນີ້? ໂອ້ຍ ລະວັງນະ ເອົາໄປ ເອົານຳກັນນີ້ ຕາກໍເຫັນຢູ່. ມຶງຕົວະກູ ຕົວະກູ. ຕົວະຫຍັງມຶງ? ມັນຈະມີເລື່ອງບໍ່? ເອົາລະ ມີຕິເວີຍ. ເອີຍ ຕົວະໄດ້ລະເວີຍ. ໂອ້ຍ ຫຼັງຈາກນັ້ນ ກະເທີຍຈ້ອຍກັບກະເທີຍແຫຼມກາຍມາ. ອີ່ຫຍັງ? ເຂົາ ຜູ້ບ່າວມັນກໍໂທມາຫາຢູ່ຫວາ? ໂອ້ຍ ກູລະບໍ່ຢາກເວົ້າຮອດມັນ ກູລະຮັກມັນຊິເປັນຊິຕາຍ ແຕ່ສຸດທ້າຍມັນກໍໄປມີຜູ້ສາວຄົນໃໝ່. ກໍຢ່າມັນນະເຮີ້ຍ ຜູ້ຍິງງາມໆຄືພວກເຮົາ ແມ່ນ ເຕະເອົາໃໝ່ກໍໄດ້ສຳຜູ້ບ່າວ. ແມ່ນເຮີ້ຍ ແຕ່ກູກໍເຫຼືອໃຈຢ່າງດຽວນະ ເງິນຄຳກູຫາມາໄດ້ຍາມໃດ ກູກໍໃຫ້ມັນເບິດ. ຊິເອົາໄປຊື້ເຂົ້າແປ້ງ ລິບສະຕິກ ມາສຄາຣາ ອາຍແຊໂດ ກໍຍັງບໍ່ມີ. ແຫຼມເສຍ ແຫຼມ. ຮະ? ແມ່ນຜູ້ໃດມານອນຢູ່ແຄມທາງນະ? ຢູ່ໃສ? ນັ້ນເດ. ເອົ້າ ກໍບໍ່ຮູ້ຄືກັນ ໄປ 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 ໄປ. ອ້າວ ບັກຈອກ ຈອກ ເອົ້າ ມັນຖືກແທງນີ້ຫາ. ເຮັດຈັ່ງໃດບັດນີ້ຫາ? ມຶງໄປບອກແມ່ມັນໄປ. ແມ່ມັນຢູ່ໃສ? ແມ່ມັນກໍຢູ່ເຮືອນພຸ້ນ. ເອີ ໂອເຄ ນັ້ນກູຊິໄປບອກມັນຢູ່ນີ້. ກະເທີຍແຫຼມກໍໄດ້ໂທຫາເຈົ້າໜ້າທີ່ຕຳຫຼວດ. ຮັລໂຫຼ ໂດຍ ຕຳຫຼວດບໍ? ໂດຍ ມີຄົນຖືກແທງຢູ່ນີ້ຫາ ຢູ່ຂ້າງຜີປ່າຊ້າຫຼວງນີ້ນະ. ໂດຍ ມາໄວເດີ. ໂດຍ ໂດຍ ໂດຍ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດກໍໄດ້ມາຮອດບ່ອນເກີດເຫດ. ຈາກນັ້ນຄອບຄົວແມ່ທ້າວຈອກກໍໄດ້ພາກັນມາທີ່ເກີດເຫດ. ປ້າ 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 ປ້າ. ໂອ້ຍ ໃຜແນ່ນອນນີ້ ຫຍັງອີກແລ້ວ? ບັກຈອກ. ບັກຈອກເປັນຫຍັງອີກແຫຼະ? ບັກຈອກມັນຖືກແທງຢູ່ແຄມທາງພຸ້ນນະ. ຮະ? ໄປ ໄປ ໄປເບິ່ງມັນໄປ. ປ້າ ອີຫຼ້າ ເຖົ້າ ເຖົ້າ ໄປ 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 ໄປ. ເບິ່ງນີ້ ເບິ່ງນີ້. ສ່ຽວບໍ່ໄດ້ຕາຍເລີຍນະ. ຕາຍທຸກຕາຍຍາກແທ້ເນາະ. ໜ້າຊິເປັນຄົນມາສອງຄົນຄືເຮົາແລ້ວເນາະ. ເອີ ບອກຄົນດູແລລູກ ກູໄປຫາກິນເຫຼົ້າກິນເບຍແຕ່ລະວັນ ລູກຊິບໍ່ເປັນແບບນີ້. ທີ່ຜ່ານມາ ແມ່ບໍ່ເຄີຍດູແລຮັກແພງເຈົ້າ. ຂໍໂທດເດີລູກເດີ ຕໍ່ໄປນີ້ພໍ່ຊິເຊົາກິນເຫຼົ້າກິນເບຍ ໃຫ້ດີເດີລູກເດີ. ແມ່ກໍຈະເຊົາຫຼິ້ນໄພ້ຄືກັນ. ໄປດີຂຶ້ນສະຫວັນເດີລູກ. ອ້າຍຈອກ ຖ້າຊາດໜ້າມີຈິງ ເຮົາເກີດມາເປັນອ້າຍນ້ອງກັນອີກເດີອ້າຍຈອກ. ໄປ ເຖົ້າ ພາລູກເຮົາເມືອບ້ານ. ກັບມາເຮືອນຂອງລາວດ້ວຍຄວາມຢ້ານກົວ. ບໍ່ພໍເທົ່າໃດ ເຈົ້າໜ້າທີ່ກໍມາຮອດເຮືອນຂອງທ້າວໝັ້ນເພື່ອທຳການກວດຄົ້ນ. ຢຸດ! ເຈົ້າໜ້າທີ່ ຢ່າເຂົ້າມາໃດ ເອົາໄປຈັບດີ ໆ ຢ່າເຂົ້າມາ ຢ່າເຂົ້າມາໃດ. ຫຼັງຈາກນັ້ນ ເຈົ້າໜ້າທີ່ຕຳຫຼວດກໍໄດ້ຈັບກຸມໂຕທ້າວໝັ້ນໄປດຳເນີນຄະດີຕາມກົດໝາຍ. ມາຮອດນີ້ ລະຄອນເລື່ອງຜົນຮ້າຍຂອງຢາເສບຕິດ ຈາກນັກສະແດງຫ້ອງ P1 ກໍໄດ້ຈົບລົງ. ຂໍຂອບໃຈມາຍັງຄະນະກຳມະການ, ຄູອາຈານ ແລະ ນັກສຶກສາທຸກຄົນທີ່ຕິດຕາມຈົນຕົ້ນຮອດປາຍ. ຫວັງວ່າບົດລະຄອນເລື່ອງນີ້ຄົງຈະເປັນຄະຕິເຕືອນໃຈບໍ່ຫຼາຍກໍໜ້ອຍ ໃຫ້ແກ່ໄວໜຸ່ມທີ່ກຳລັງຕົກເປັນທາດຂອງຢາເສບຕິດ ໃຫ້ກັບກາຍມາເປັນຄົນດີຂອງສັງຄົມ. ສະນັ້ນ ຂໍເຊີນນັກສຶກສາທີ່ສະແດງລະຄອນເລື່ອງນີ້ຂຶ້ນມາເທິງເວທີ. ຂໍເຊີນນະ. ນັກສະແດງທັງໝົດມີຢູ່ 15 ຄົນ, ຍິງແປດຄົນເນາະ. ມາຮອດນີ້ ຫ້ອງ P1 ກ ຂອງພວກເຮົາຂໍຂອບໃຈທຸກທ່ານທີ່ໃຫ້ກຽດຮັບຊົມລະຄອນ. ຜິດພາດປະການໃດ ຂໍໂທດຂໍອະໄພນຳ. ມາຍັງທີ່ນີ້ເນາະ ຂໍຂອບ